ໂອ້ ຖືວ່າສຸດຍອດທຸກຄົນ ບ້ານນີ້ ບໍລິເວນບ້ານທາດນາງລາວ. ນີ້ແຫຼະຖິ່ນຖານຂອງເມືອງວັງອາງຄຳໃນສະໄໝແຕ່ກີ້ ຖືວ່າສວຍສົດງົດງາມທຸກຄົນ ທຳມະຊາດຖືວ່າສຸດຍອດ. ຍາມແລງກໍຊົມວິວພູເຂົາ ຂຽວອຶມຄຸມເນາະ. ຊາວບ້ານກໍມາຫາຢູ່ຫາກິນທຸກຄົນ. ຈະລຸງທຸກຄົນເລີຍ ໄດ້ຢູ່ເນາະຜູ້ຊາຍເນາະ. ຫາກະມາບໍ່ນີ້ນະ ມາແວ່ມາຫຼິ້ນນຳພີ່ນ້ອງ ນ້ອງສາວຕຶກຈະລຸງ ມາເຫັນຜູ້ສາວງາມເລີຍມື້ນີ້. ຈະອອນແຕ່ວິວທຳມະຊາດງາມບ້ານເຈົ້ານີ້ເນາະ. ມື້ນີ້ກໍໂຊກດີທຸກຄົນ ມາເຫັນນ້ອງຕຸ້ຍ ບໍ່ໄດ້ໄປທາງເລີ ຝົນຕົກ ຊັ້ນເລີຍບໍ່ເຫັນລະແຫຼະ ໄປຫາຕຶກຈະລຸງແຫຼະ. ມີຂ່າວດີໄດ້ມາມື້ນີ້ນະ ມີຂ່າວດີ. ມີຄົນຝາກເງິນມາໃຫ້ນ້ອງສາວເນາະ ແລ້ວຈຳນວນໜຶ່ງບໍ່ຟ້າວບອກ. ນີ້ແຫຼະພີ່ນ້ອງເອີຍເນາະ ສາວຊົນນະບົດກິນເຂົ້າໜຽວເປັນປະຈຳເດ້ແຖວນີ້ພີ່ນ້ອງເອີຍ. ສະບາຍດີເນາະທຸກຄົນ ຄລິບວິດີໂອນີ້ເຮົາກໍຢູ່ທີ່ບ້ານທາດນາງລາວເນາະ. ເມື່ອມາມື້ນີ້ຝົນຕົກທຸກຄົນເອີຍ ແຂ່ງຝົນມາ ອໍ ໂຕເນາະ. ເນື່ອງຈາກວ່າເຮົາມີພາລະກິດໜ້ອຍໜຶ່ງນະ ກໍເລີຍມາອີກຄັ້ງໜຶ່ງມື້ນີ້. ອີກປະມານ 2-3 ຊົ່ວໂມງນີ້ ນ້ຳຍັງຈະຖ້ວມບ້ານນີ້ທຸກຄົນ. ເປັນໝູ່ບ້ານທີ່ວ່າຖິ່ນຖານຂອງເຜົ່າຜູ້ໄທໃນສະໄໝແຕ່ກີ້ ເປັນຖິ່ນຖານເມືອງວັງອາງຄຳເນາະ. ນີ້ ມາມື້ນີ້ກໍ ໂອ້ຍ ຝົນກໍຕົກລິນຕັ້ງແຕ່ອອກມາແຕ່ບ້ານ ແລ້ວກໍລິນມາເລື້ອຍໆທຸກຄົນ. ໂອ້ ໄປຊິເລີກະຍະນີ້ແຫຼະ ຍາມຟ້າຍາມຝົນທຸກຄົນເອີຍ. ເອົາ ດຽວມື້ນີ້ເຮົາມາຫານ້ອງຕຸ້ຍ ຫຼືວ່າຊ້າງເຜືອກສາວຜູ້ໄທເນາະທຸກຄົນ. ມາກັບທີມງານຄືເກົ່າ ຄືເກົ່າເຊັ່ນເຄີຍ ມາກັບບັນດາບ່າວວົງຄົນໄທບ້ານທຸກຄົນເອີຍ. ນີ້ ໝູ່ບ້ານນີ້ມີຄອງຊົນລະປະທານ ໄຫຼຕະຫຼອດແລ້ງຕະຫຼອດຝົນທຸກຄົນເນາະ. ໜໍ່ໄມ້ບໍ່ ເພິ່ນນັ້ນນະ? ອໍ ແຕງບໍ່ໄດ້ຈະຂາຍບໍ່? ມາແຕ່ໄຮ່ບໍ່ ມາແຕງນະ? ຮະ? ມາແຕ່ບ້ານປາໂກ້ຍ. ໂອ້ ນ້ຳໄມ່ໄດ້ຖ້ວມບໍ່ແຖວນັ້ນນະ? ທາງນັ້ນນະ ທາງບ້ານອັນນັ້ນນະ ໄມ່ຖ້ວມບໍ່ນ້ຳນະ? ຖ້ວມແຫຼະ. ອໍ ໂຕ ເນາະ ເຂົາມາແຕ່ພຸ້ນແຫຼະ ບ້ານປາໂກ້ຍພຸ້ນທຸກຄົນ. ອີກປະມານ 2-3 ຊົ່ວໂມງນີ້ນ້ຳຂຶ້ນແນ່ນອນທຸກຄົນ ຖ້ວມໝົດແຫຼະແຖວນີ້. ໄປຊິເລີກະຍະ ໄປມາຊິເລີກະຍະເນາະ ຝົນຕົກ. ໄປມາໃສ່ກະຍະເນາະ ຝົນຕົກເນາະ. ດຽວນີ້ຊາວບ້ານເຂົາເຈົ້າຕຶກສະດຸ້ງແຊວໆຢູ່ນະທຸກຄົນນະ. ເນື່ອງຈາກວ່າຊ່ວງນີ້ເປັນຊ່ວງປາກຳລັງຈະລົງທຸກຄົນ. ນ້ຳນີ້ໄຫຼມາແຕ່ໂຫຜາຍພຸ້ນເດ້ ໄກທຸກຄົນ ຍາວໄກ. ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດຝົນທຸກຄົນ. ຍາມແລ້ງນີ້ ຜູ້ເລີນະ ມີອາບນ້ຳຢູ່ເຮືອນກໍມາອາບຢູ່ນີ້ໄດ້ນະທຸກຄົນ ຊັກເຄື່ອງຊັກຂອງນະ. ໂອ້ ມາມື້ນີ້ຝົນຕົກທຸກຄົນ. ໂອ້ ອໍ ຕິ ອີກຈັກໜ້ອຍນີ້ປະມານ 8-9 ໂມງນີ້ ນ້ຳໜ້າຈະຖ້ວມເລີຍທຸກຄົນເດ້. ມື້ນີ້ຝົນຕົກ ມາບ້ານທາດມື້ນີ້ເນາະ. ນີ້ ເຮືອນຫຼັງນີ້ມີລົງເລີຍນ້ຳນະ. ອັນນີ້ເປັນບ້ານທາດ ບ້ານທີ່ວ່າ ອັນນ່າ ເປັນຖິ່ນຖານຂອງເຜົ່າຜູ້ໄທນະທຸກຄົນ. ມື້ນີ້ມີພາລະກິດ ອັນນ່າ ມາກັບບ່າວວົງເນາະ ມາຫາຊ້າງເຜືອກສາວຜູ້ໄທທຸກຄົນ. ບັນຍາກາດ ອັນນ່າ ທົ່ງນາຂຽວ ກຳລັງຂຽວງາມທຸກຄົນ. ຜູ້ ຂອບເຂດແຖວນັ້ນນະຈະເປັນບ້ານຄົນເບິດເລີຍເນາະ ລຽບແຄມ ອັນນ່າ ເຮືອນນາໄປເລີຍທຸກຄົນ. ງາມເດ້ ສວຍສົດງົດງາມ ບັນຍາກາດໃນໝູ່ບ້ານນີ້ກໍໄດ້. ອັນນີ້ກໍຈະເປັນຫຼັກສັນຍານທີ່ຊາວບ້ານໃຊ້ອິນເຕີເນັດຢູ່ໃນຂອບເຂດນີ້ທຸກຄົນ. ແຖວຂອບເຂດບໍລິເວນບ້ານທາດນີ້ໃຊ້ໄດ້ແຕ່ຫຼັກ 5 ຫຼັກ 7 ເນາະ. ຫຼັກ 9 ແມ່ນໃຊ້ມີໄດ້ທຸກຄົນເອີຍ ສັນຍານແຖວນີ້ເນາະ. ໃນປັດຈຸບັນນີ້ເຂົ້ານາກຳລັງ ອັນນ່າ ເລີ່ມໝານແລ້ວໄດ໋ທຸກຄົນເອີຍ. ນີ້ ເຂົ້າກຳລັງຂຽວອຶມຄຸມຢູ່ ອີກປະມານອີກເດືອນໜຶ່ງນີ້ ຖອກທ້ອງເລີຍທຸກຄົນ. ອັນນີ້ໜ້າຈະເປັນເຂົ້າປົນມານີ້ນະ ມັນກໍເລີຍຖອກທ້ອງກ່ອນ ເຂົ້າປົນນີ້ນະທຸກຄົນເອີຍ. ເນາະ. ບັນຍາກາດ ໂອ້ ຖືວ່າສຸດຍອດທຸກຄົນ ບ້ານນີ້. ບໍລິເວນບ້ານທາດນາງລາວ. ນີ້ແຫຼະຖິ່ນຖານຂອງເມືອງວັງອາງຄຳໃນສະໄໝແຕ່ກີ້ ຖືວ່າສວຍສົດງົດງາມທຸກຄົນ. ທຳມະຊາດຖືວ່າສຸດຍອດ. ຍາມແລງກໍຊົມວິວພູເຂົາ ຂຽວອຶມຄຸມເນາະ. ໂອ້ ຂວ້າງໄດ້ເສີຍເນາະ. ຜູ້ຍິງຫາກິນຂວ້າງແຫທຸກຄົນ ເຮົາກໍເຄີຍເຫັນນີ້ແຫຼະນີ້ ຂວ້າງຢູ່ຄອງເລີຍ. ຂວ້າງຕະຫຼອດເລີຍເນາະ. ເຮັດຂວ້າງ ນີ້ ນີ້ ຖືແລ້ວເນາະ. ເອົາເຊີຍຊິເດີ ປານີ້ຄືມີໄດ້ຖົງເລີຍ ຖືເອົາ. ໂອ້ ຊ່າງວ່າວແທ້ບັດນີ້. ໂອ້ ເປັນ ເຈົ້າກໍເນາະ ເກັ່ງອີ່ຫຼີ ຂວ້າງແຫເປັນ. ຜູ້ນັ້ນເຊີ ຖືແລະແຫ ແລະແຫລາວທີ່ເດ້. ໂອ້ ພຸ້ນບໍ່? ມັນຫ່າງຄືຄົນອອກ. ຜູ້ເຈົ້າເວົ້າຜູ້ນັ້ນນະ ມີແມ່ນນະ ມີແມ່ນ ຄົນລະຄົນເຂົາອີກ ຄົນລະຄົນ. ຜົວເຈົ້າກໍຕ່າງຫາກ ຜົວເຈົ້າບໍ່ໄດ້ຕຶກແຫເປັນບໍ່ ຜົວເຈົ້ານະ? ເປັນເດ້. ເອີ ຢ່າວ່າບໍ່ເປັນກໍສອນໃຫ້ລາວແລ້ວເຈົ້າກະ. ແຫນີ້ເບິ່ງແຫນ້ຳເລິກເນາະ ເບິ່ງແຫນີ້ເນາະ. ແຫຂວ້າງຢູ່ໜອງ. ເອີ ແຫໜອງ. ຊາວບ້ານມາຕຶກແຫທຸກຄົນ ເພິ່ງຫາເຫັນເນາະ. ແຫເອັນພຸ້ນເດ້ນີ້ ນ້ຳໄຫຼເລີຍເດ້ ຂອງມາແຕ່ພຸ້ນແຫຼະ. ນີ້ແຫຼະຄອງນ້ຳໄຫຼທີ່ໄຫຼມາແຕ່ຫົວຜາຍພຸ້ນນະທຸກຄົນ. ຄອງນ້ຳນີ້ໄຫຼຕະຫຼອດແລ້ງຕະຫຼອດຝົນເລີຍ ຄອງນ້ຳນີ້ນະທຸກຄົນເອີຍ. ຖ້າມີຈັ່ງ ອັນນ່າ ຍາມນີ້ນະ ຊາວບ້ານນີ້ຈະຫາປູຫາປາແຖວນີ້ ພໍໄດ້ກິນທຸກຄົນເອີຍ ຖ້າຫາແຖວນີ້ກໍໄດ້. ເຮັດ ອຸ່ນ ເອີ ເນາະ ລັດເອົາຢູ່ຕາມຄອງນີ້ແຫຼະ ປານີ້ມັນລະໄປຊິເລີເນາະ. ເອີ ບັນໄດບັນບໍ່ນະທຸກຄົນນະ. ເຄີຍໄດ້ຢູ່ບໍ່ໂຕໃຫຍ່ກະ? ໄດ້ຢູ່ ນ້ຳຖ້ວມໄດ້. ໂອ້ ນ້ຳຖ້ວມລະໄດ້ເນາະ ໂຕໃຫຍ່ເນາະ. ໂອ້ ມັນມາແຕ່ຫົວຜາຍພຸ້ນເນາະ. ໄດ້ຮອດປາປ້ອຍພຸ້ນເດ້ທຸກຄົນ ປາປ້ອຍນ້ອຍກໍໄດ້ເນາະ. ປາໃຫຍ່ ປາປະ ປາເກັດແລບ. ປາປະ ປາໃນ. ປາໂຕ ຊາວບ້ານກໍມາຫາຢູ່ຫາກິນທຸກຄົນ. ປາມັນລົງແລ້ວບໍ່ນີ້ນະ? ຮະ ລົງລະປານະ ຍັງບໍ່? ອໍ ໄດ້ຢູ່ບໍ່? ໝານຢູ່ບໍ່? ເປັນແນວເລີ ຝົນຕົກລະມາໂລດເນາະນີ້ເນາະ ຜູ້ເລີ່ມມັກນີ້ເນາະ. ເອີ ໄດ້ ມີໄດ້ຫຼາຍກໍໄດ້ໜ້ອຍເນາະ. ເອີ ຕຶກສະດຸ້ງນີ້ ນ້ຳນີ້ມັນໄຫຼມາຕາມເພີໜ້າເລີຍຊື່ໄດ້ນີ້ເນາະ. ນ້ຳກຳລັງມາ ນ້ຳກຳລັງມາບໍ່? ມື້ແລງນີ້ໂທມກໍມີຈັກຜູ້ ຖືກແລ້ວພຸ້ນ ເອົາແລ້ວນະ. ໂອ້ ໂຕໃຫຍ່ເນາະ ຖືກບໍ່ຖືກ ຖືກໂຕໃຫຍ່ເນາະ. ຜູ້ ຕົ້ນໝາກຫຸ່ງກໍນະຕາຍມາແລ້ວ ນ້ຳຖ້ວມດຸກະລະທຸກຄົນເອີຍ. ເອີ ຄົນ ວິວທຳມະຊາດຢູ່ທີ່ບ້ານທາດນາງລາວ ຂອງເມືອງວິລະບູລີ ແຂວງສະຫວັນນະເຂດນະທຸກຄົນ. ທາງນັ້ນກໍຈະເປັນຜາບຸນນະທຸກຄົນ ຄ່ອຍເຫັນວິວງາມຄັກເພິ່ງທາງນັ້ນເນາະ. ເຮົາມາຢືນຢູ່ທາງນີ້ນະ ເສັ້ນທາງໄປທາງນັ້ນກໍຈະເປັນໄປບ້ານນາເຕີ ແລ້ວກໍຊອດບ້ານພະພິລາງພຸ້ນແຫຼະທຸກຄົນເອີຍ. ນີ້ແຫຼະວິວທິວທັດທຳມະຊາດທີ່ສວຍງາມ ຖືວ່າມີໄດ້ໃນ ອັນນ່າ ຂອບເຂດເມືອງວິລະບູລີນີ້ ໜ້າຈະມີຢູ່ບ້ານດຽວທີ່ວ່າທຳມະຊາດທີ່ງາມທີ່ສຸດເນາະ ແລ້ວກໍນ້ຳໄຫຼໄຟສະຫວ່າງຕະຫຼອດແລ້ງຕະຫຼອດຝົນທຸກຄົນ. ໄມ່ໄດ້ອຶດນ້ຳບ້ານນີ້ນະ ຈະໄດ້ນ້ຳຍາມເລີນະ ປ່ອຍເອົາໂລດທຸກຄົນເອີຍ. ຜູ້ ທາງນັ້ນກໍຈະເປັນຜາ ຜາຕົວນັ້ນກໍຜານະ ພຸ້ນແຫຼະ ຜາພະເຈົ້າອົງແສນຕໍ່ຍາວຢຽດໄປຮອດພຸ້ນ ຮອດບ້ານນາໂມທຸກຄົນ. ໝູ່ບ້ານນີ້ຖືວ່າອຸດົມສົມບູນ ນ້ຳໄຫຼໄຟສະຫວ່າງເນາະ. ຍາມເລີກກໍໄມ່ໄດ້ຂາດນ້ຳ ເພາະວ່ານ້ຳນີ້ມັນໄຫຼຕະຫຼອດເລີຍ ແລ້ວກໍບວກກັບອັນນ່າ ວິວທິວທັດທຳມະຊາດທີ່ສວຍສົດງົດງາມ. ນີ້ແຫຼະຖິ່ນຖານຂອງເມືອງວັງອາງຄຳໃນສະໄໝຕະກີ້ ເພາະວ່າຜູ້ໄທເຮົາກ່ອນຈະຕັ້ງຖິ່ນຖານເປັນເມືອງ ເປັນບ້ານ ເຂົາຈະເລືອກແຫຼ່ງແມ່ນ້ຳ ແລະກະແຫຼ່ງທຳມະຊາດທີ່ສວຍງາມ ພູເຂົາເນາະ ບ່ອນການຫາຢູ່ຫາກິນມັນສະດວກສະບາຍທຸກຄົນ. ໄປທາງນີ້ກໍຈະເປັນບ້ານຄົນນີ້ແຫຼະທຸກຄົນ. ບ້ານນີ້ຖືວ່າກວ້າງນະ ປະມານ 100 ປາຍຫຼັງຄາເຮືອນນະ. ພຸ້ນ ດຽວນີ້ກໍບັນຍາກາດມັນຄ່ຳແລ້ວທຸກຄົນເອີຍ. າວບ້ານເຂົາກະເອົາໂງ່ເອົາຄວາຍມາເຮົາຫຼັກເຮົາແລງແຫຼະ ພຸ້ນເນາະ ເຮົາຕ້ອງເອົາໄວ້ຢູ່ຕະລ່າງທຸກຄົນ ເພາະວ່າມັນໜາວ ຍາມນີ້ຝົນຕົກຕະຫຼອດ. ຄັນຖ້າມີເຮົາທີ່ລ່າງມັນໜາວທຸກຄົນ ໂງ່ມັນມີສາມາດອັນນ່າ ທົນນ້ຳທົນຝົນໄດ້ນະ ນີ້ຄືຄວາຍທຸກຄົນເດ້ ຄວາຍມັນໄຄແນ່ເນາະ. ຄັນຝົນມັນລົງຊິແຮງນີ້ ນ້ຳມັນຖ້ວມຮອດພີໄດ໋ທຸກຄົນນີ້ເນາະ. ຊ່ວງນັ້ນມັນຖ້ວມນີ້ ອັນນ່າ ໄມ້ມັນໄຫຼມານີ້ ເຂົາເກັບໄວ້ ເຂົາເກັບຫຶ້ນທຸກຄົນ. ກອງກຸມພຸ້ນຢູ່ໄມ້ນະ ນ້ຳມັນຖ້ວມຮອດພີແລ້ວເດ້ທຸກຄົນເອີຍ ມັນຫຶ້ນແຮງນະ. ໄຫຼລວດເລີຍແຖວນີ້ນະທຸກຄົນເອີຍ ມັນຫຶ້ນແຮງໆຫັ້ນນະ. ເລົ້ານີ້ກໍ ໂອ້ ຖືວ່າສູງເຕີບ ເກືອບຈຸພຸ້ນແຫຼະນີ້ ມັນຢູ່ຕ່ຳແດ່ໄດ໋. ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດຝົນເລີຍໄດ໋ທຸກຄົນເອີຍເນາະ. ຟາກນີ້ຈະເປັນຄອງໃຫຍ່ແດ່ ອີກຟາກໜຶ່ງນະຈະເປັນຄອງນ້ອຍທຸກຄົນ. ມັນມີສອງຄອງສາມຄອງນະ ຄອງລະຫວ່າງສອງຟາກຂ້າງທາງນີ້. ເຮືອນນ້ອງຕຸ້ຍທຸກຄົນ ມາລອບກ່ອນນັ້ນເຫັນ ພໍດີເຫັນລາວຢູ່ ກຳລັງຈະໄປນະ ຕຶກສະດຸ້ງ ມາມື້ນີ້ນະເຫັນຢູ່ເຮືອນນະ. ໂອ້ ສະໄໝມີຢູ່ເຮືອນເນາະ. ໂອ້ ຄືວ່າໄປທາງອື່ນເລີຍ. ເພິ່ນມືບໍ່ມື້ນີ້ນະ ແມ່ນໄປຊິເດີເນາະ ຝົນຕົກ ເໝາະກັບບັນຍາກາດຢູ່ເຮືອນ. ສະໄໝມີເຫັນເນາະ ຖາມຫາເຮືອນ ຄືເຮືອນ ຖາມຫາເຮືອນມາ. ຖາມເຂົາເຈົ້າຫັ້ນ ໂອ້ຍ ຢູ່ແຄມທາງວ່າ. ຍັງໄຄແດ່ ເຮືອນຢູ່ແຄມທາງ ຫາສະບາຍຢູ່. ເລີຍໜຶ້ງເຂົ້າແລ້ວລະບໍ່? ກຳລັງເຮັດຢູ່ເຮັດກິນບໍ່? ເຮັດພີ້ເລີຍ. ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ໄປ ເຂົ້າໄປເລີຍ. ເລີຍໄປແລງນະ ກະຕຶກຂຶ້ນເນາະ ມີຢູ່. ໂອ້ ແກງຫອຍ ປະມານ ແກງຫອຍ. ເພິ່ນເລີກໄປງົມນ້ອງຕຸ້ຍບໍ່? ນ້ອງຕຸ້ຍກັບນ້ອງແວງບໍ່? ແມ່ນ ໄປງົມ. ໂນເຍີລີເນາະ ງົມຢູ່ເດີນະ. ຮະ? ຢູ່ນາ ຢູ່ນາ. ບໍ່ໄດ້ຄິດບໍ່ ໝໍ້ເຂົ້າເຈົ້ານະ ມັນຊິບໍ່ມີນ້ຳຕົກລົງບໍ່? ຮະ? ມີອັດໄວ້ເລີຍເນາະ ຫາກະໜຶ້ງແລ້ວ ໃໝ່ໆໂລດ. ມີຂ່າວດີໄດ້ມາມື້ນີ້ນະ ມີຂ່າວດີ. ມີຄົນຝາກເງິນມາໃຫ້ນ້ອງສາວເນາະ ແຕ່ຈຳນວນໜຶ່ງບໍ່ພາບອກ ຈັກໜ້ອຍຈັກຫຼາຍເນາະ. ດີໃຈຢູ່ບໍ່? ຄືຊິດີໃຈເນາະ ເຄີຍໄດ້ຢູ່ບໍ່? ຍັງບໍ່ເຄີຍໄດ້ຈັກເທື່ອພີ່ນ້ອງ ໄປກາຍມາກາຍກໍບໍ່ຄ່ອຍໄດ້ເຫັນເດ້. ນ້ອງຕຸ້ຍນີ້ຖືວ່າຄົນລຶກລັບຂະໜາດ ສາວເມືອງວັງພໍດີທຸກຄົນເດ້ ສາວບ້ານທາດນາງລາວພໍດີນະ. ຄືວ່າແຫຼະເນາະ ຢູ່ແຕ່ເຮືອນ. ບໍ່ ຊ່ວງໜຶ່ງລາວໄປເຮັດງານເນາະ ຢູ່ເຊໂນບໍ່ ລາວວ່ານະ ເລີຍບໍ່ຄ່ອຍນັ້ນເນາະ. ນັ່ງກໍໄດ້ຫຼາຍ ນັ່ງກໍໄດ້ ຢ້ານເມື່ອຍຢືນນະເນາະ ຢ້ານເມື່ອຍຢືນ ມັນເຫິງ. ໂອ້ ເຂົ້າໄປເຂົ້າເລີຍທຸກຄົນ ເດີ ດຽວເບິ່ງກັນເດີ. ສະບາຍເນາະ ດັງເທື່ອຖ່ານເນາະ ກຳລັງໜຶ້ງເຂົ້າໄດ້ 3 ໂມງເຄິ່ງ 4 ໂມງແລ້ວເນາະ. ດັງເທື່ອຖ່ານມັນກໍສະບາຍໜ້ອຍໜຶ່ງ ໄມ່ໄດ້ນັ້ນກໍໄມ່ໄດ້ຢູ່ດັງໄຟກໍໄດ້. ລາວກໍຫຼິ້ນເຟສຫຼິ້ນລາຍຢູ່ບໍ່? ຫຼິ້ນເຟສບຸກບໍ່? ມັນບໍ່ໄດ້ການຕິດຕໍ່ລາວ ເຮົາກໍຈັ່ງຈະເປັນໄດ້ມາຖາມຫາທຸກຄົນວ່າມີພີ່ນ້ອງໄດ້ການຕິດຕໍ່ນ້ອງສາວແລ້ວ ຍິນດີຕ້ອນຮັບຢູ່ບໍ່? ລົມຢູ່ບໍ່ຜູ້ບ່າວກະ? ຍັງບໍ່ເຄີຍລົມ ຍັງບໍ່ເຄີຍລົມເນາະ ຊ່ຳນີ້ເນາະ ເຄີຍລົມຊ້ຳພີ່ນ້ອງເອີຍ. ອາຍຸຈັກປີແລ້ວລາວນະ? ເພິ່ນຮູ້ບໍ່ນີ້ ເພິ່ນຮູ້ບໍ່? ນຳໂຮ ຄົນໂຮບໍ່ນີ້ນະ? ໂອ້ ລາວກະສີ່ໂຮຊ້ຳທຸກຄົນເອີຍ. ໂອ້ ໄດ້ຢູ່ບໍ່ດອກໄຟນະ ຄືມັນຄືດຳແທ້ ເປັນດອກໄມ້ແລ້ວເນາະ. ມັນໄປບໍ່ໄດ້ແລ້ວບໍ່ລະ ດອກໄຟນະ. ຢູ່ກັບອີ່ແມ່ນະບໍ່? ແມ່ເຈົ້າບໍ່ນີ້? ແມ່ບໍ່ນີ້? ໂອ້ ເຮືອນຫຼັງເຍີະຈະເຈີໄດ້ຊິນ້ອຍ ຍ້ອນຄວາມດຸໝັ່ນນ້ອງສາວນີ້ບໍ່ນີ້? ສ້າງພາສາ ຫຼັງນັ້ນເດ້ຊັ້ນ ຫຼັງທາງພຸ້ນເດ້ ແມ່ນບໍ່? ເຮືອນຍ່າ ເຮືອນພໍ່ເຖົ້າ ເຮືອນພໍ່ເຖົ້າ. ອໍ ຈັກປີແລ້ວເຈົ້ານະ? 13 14 ປີ 14 ປີ ໂອ້ ຍັງນ້ອຍໆໜຶ່ງນະພີ່ນ້ອງເອີຍ. ຄົນຮັກໃຫຍ່ ຜູ້ໄທເນາະ ບໍ່ທັນໄດ້ສ້າງຄອບຄົວແລ້ວຊ່ຳນີ້ເນາະ. ຍັງແລ້ວເນາະ. ແຕ່ວ່າຜູ້ບ່າວນີ້ ສົມມຸດເຂົາຢາກມາລົມ ຢາກໄດ້ເຟສໄດ້ລາຍນີ້ໄດ້ບໍ່? ໄດ້ເນາະ. ໄດ້ເນາະ. ເອີ ໃຫ້ລົມໄປຊະກ່ອນເນາະ. ສ້າງຄອບຄົວຢູ່ ບໍ່ທັນຈະສ້າງໄດ້ຊັ້ນນີ້ເນາະ. ຍັງນ້ອຍຢູ່ເນາະ. ຍັງນ້ອຍຢູ່. ຈັກຊິລົມບ່າວເປັນຫຼືບໍ່ພີ່ນ້ອງ ຜູ້ໄທເຮົາ. ເອີ ໂອ້ ກະໂຊກດີ ມື້ນີ້ກະເດີນທາງມາກະຝົນຕົກ ທີ່ໂຊກບໍ່ດີເນາະ ນັ້ນໂຊກດີທີ່ວ່າໄດ້ພົບລາວນີ້ທຸກຄົນເອີຍ. ຈັກຊິພໍຫຼືບໍ່ເນາະ ຄັນມັນບັງເອີນມື້ນີ້ກະຝົນຕົກ ຄັນຊັ້ນນະໄປນາແລ້ວ ໄປຫາກິນແລ້ວນີ້ເນາະ. ບໍ່ໄດ້ໄປ. ເອີ ຢູ່ເຮືອນບໍ່? ຢູ່ເຮືອນ. ບັດແລ້ວນາໄປນີ້ຫັ້ນນະ. ໂອ້ ຍັງໂຊກດີຢູ່ ເຮົາມາມື້ນີ້ ພໍດີລາວກຳລັງໜຶ້ງເຂົ້າເປົ່າໄຟທຸກຄົນເດີ. ເຈາະຫອຍນະ ບໍ່ເຄີຍເຈາະບໍ່ ແລ້ວຄືອີ່ແມ່ເຈາະບໍ່? ເຄີຍຢູ່. ເຄີຍຢູ່. ບັງເອີນເຫັນແຕ່ຂ້ອຍໂອກາດກໍໄປສ່ອງເບິ່ງ. ເອີ ກໍເລີຍແມ່ເຮັດຕ່າງເຊບບັດນີ້ນະ. ເອີ ພີ່ນ້ອງເນາະ. ມື້ເວັນນີ້ກິນເຂົ້າກັບເລີຍ ມື້ເວັນນີ້ນະ. ຮະ ກິນຕົ້ມໝີ່ນີ້ບໍ່? ຮະ ຕົ້ມໝີ່. ໂອ້ ໄປຫາເຊື້ອກໍບໍ່ໄດ້ເນາະ ຫາໜໍ່ໄມ້ກໍບໍ່ໄດ້ບໍ່? ຝົນມັນຕົກເນາະ. ເອີ ຝົນຕົກກະລະໄມ່ໄດ້ໄປຊິເລີ ໄປເຊີໄມ່ໄດ້. ໜາວບາດ. ກະຢູ່ດອກຮ້ານຄ້າຢູ່ຄືເນາະ. ເອີ ຍັງ. ເຈົ້າໄດ້ສ້າງຄອບຄົວແລ້ວບໍ່? ຈັ່ງນາງ ຈັ່ງວ່ານາງແບງນີ້. ເອີ ສ້າງຄອບຄົວແລ້ວ ມາວັນນີ້ເນາະ. ຫາກ່ອນບໍ່ທັນໄດ້ເອົາເລີຍທຸກຄົນເອີຍ. ນີ້ເອົາແລ້ວ ມາມື້ນີ້ເອົາແລ້ວເນາະ. ລາວເອົາຜົວຊິເລີນະ. ເອີ ລາວເມີຢູ່ເຮືອນຜົວບໍ່ ຫຼືວ່າມາຢູ່ພີ້? ເອີ ຫຼືວ່າ ຍັງບໍ່ທັນແຕ່ງບໍ່? ຍັງບໍ່ທັນແຕ່ງ. ອໍ ເຈົ້າຮຽນຢູ່ຫ້ອງເລີ? ຮຽນຢູ່ ມ.1 ໄປອອກແລ້ວ. ອອກແລ້ວ. ເອົ້າ ຄືວ່າອອກແລ້ວ ເປັນແນວໃດ? ບໍ່ມີຜູ້ເຮັດວຽກຊ່ອຍຄອບຊ່ອຍຄົວບໍ່? ຊ່ອຍໄຂ່ແມ່ອີ່ພໍ່? ຮະ? ອໍ ຢາກໄປເຮັດງານ. ຢາກຫາເງິນມາໃຊ້ບໍ່? ຫຼືມາຫາເຮີອີ່ແມ່? ຫາເຮີແມ່. ອໍ ກໍເລີຍຈຳເປັນໄດ້ໄປຫາເງິນເນາະ ໄມ່ໄດ້ຮຽນຊ້ຳ. ນີ້ແຫຼະພີ່ນ້ອງເນາະ ສາວຊົນນະບົດ ຮຽນໄປກະມັນບໍ່ມີຄວາມຫວັງ ກໍເລີຍອອກບໍ່? ສຽງກໍບໍ່ຈະໄດ້ຍິນໄປເລີຍເດີທຸກຄົນ ເພາະຝົນຕົກເນາະ. ຝົນກໍຕົກມື້ນີ້ນະ ຕົກແທ້ຕົກວ່າ. ສຽງບ່າວວົງນີ້ເວົ້າດັງ ສຽງບ່າວວົງນີ້ທຸກຄົນເອີຍ ຢູ່ທີ່ໃດກໍໄດ້ຍິນເນາະ. ຈົນເວົ້າເບິດ ເວົ້າແຮງອີ່ຫຼີລໍວ່າ ກໍຄິດວ່າເລີຍເຄີຍເວົ້າດັງ ແຕ່ໃດມາແລ້ວນະ. ຄັນຝົນມີຕົກໄດ້ຍິນຮອດສອງສາມຫຼັງເຮືອນນີ້ໄດ້ຍິນເບິດ. ເອີ ຄັບໝົດ ໄປເລີຍ ໄປເຊັດເລີຍ ຄົນເຄີຍເວົ້າດັງເນາະ. ເອີ ເປັນໃດເຂົ້ານາ ນ້ຳບໍ່ໄດ້ຖ້ວມບໍ່ລະ? ມັນຢູ່ສູງບໍ່? ຕອນດຳມັນດູດເຊື່ອບໍ່? ຝົນຕົກ ມັນໄດ້ນ້ຳຜາ. ເອີ ໄດ້ນ້ຳຜາຍ ໄດ້ນ້ຳຜາຍ ນ້ຳຜາ. ເອີ ອໍ ນ້ຳຜາໄປທາງໃດ? ໄປທາງພຸ້ນບໍ່? ຖ້ຳກ້ອງບໍ່ລະ? ທາງໄປຖ້ຳກ້ອງພຸ້ນ. ໂອ້ ມີແຫຼ່ງທ່ອງທ່ຽວເນາະ ທາງໄປນາເຈົ້າເນາະ. ຊົມວິວພູເຂົາຢ່າງງາມເລີຍ. ຈຸມາຍເຄີຍຜ່ານ ເຄີຍໄປຢູ່ໃດ໋. ເອີ ແຕ່ບໍ່ຮູ້ວ່ານາສຸລາຢູ່ທາງໃດເນາະ ຄືເວົ້າແຫຼະ ຊ່ວງມາຢູ່ຊ່ວງດຳນາກໍບໍ່ເຫັນລາວຈັກເທື່ອ ຖ່າຍກໍເລີຍບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງເດ້. ເມື່ອກ່ອນເຮົາກໍເຫັນຕອນຊ່ວງລາວໄປຊັກເສື້ອຜ້າ ທຸກຄົນ ໄປຊັກຜ້າຊັກແພນີ້ແຫຼະ ໃນຮ່ອງນ້ຳນະ. ບ້ານອັນນີ້ອຸດົມສົມບູນໄປທາງທຳມະຊາດທຸກຄົນເອີຍ ວິວກໍງາມ ສາວຜູ້ໄທກໍງາມເນາະ. ຍາມເວລານ້ຳ ອັນນ່າ ໄຟຟ້າດັບນີ້ ໄປອາບນ້ຳຢູ່ພຸ້ນແຫຼະເນາະ ພີ່ນ້ອງເນາະ ອາບນ້ຳຢູ່ຄອງພຸ້ນແຫຼະເນາະ ມືດພຸ້ນແຫຼະເນາະ ຍັງອາບເນາະ. ເອີ ມື້ນີ້ກໍໂຊກດີທຸກຄົນ ມາເຫັນນ້ອງຕຸ້ຍ ໄມ່ໄດ້ໄປທາງເລີ ຝົນຕົກ ຊັ້ນບໍ່ເຫັນລະແຫຼະ ໄປຫາຕຶກຈະລຸງແຫຼະ. ເອີ ຝົນຕົກນີ້ແຫຼະ ເຄີຍໄປຢູ່ດອກ ໄປຕະຫຼອດແຫຼະເນາະ. ເອີ ມັກຢູ່ຫາກິນເນາະ ເຈົ້າກໍເນາະ. ຄັນອີ່ແມ່ບໍ່ໄດ້ໄປ ເຈົ້າໄປຜູ້ດຽວບໍ່? ພໍ່ເຈົ້າໄປຊິເລີຊັ້ນນີ້ ບໍ່ເຫັນ. ໄປລາວ ຮະ? ຮະ? ແມ່ຂ້ອຍໄປບໍ່ໄດ້ຢູ່ນຳກັນ. ເອົ້າ ຄືວ່າຊັ້ນ ແນວນັ້ນບໍ່? ໄດ້ 5 ປີແລ້ວ 5 ປີແລ້ວ ລາວໄປຢູ່ຊິເລີຊະລາວນະ? ຢູ່ປາກກະແຕ ປາກກະແຕພຸ້ນ. ໂອ້ ມີເຂົ້າເຈີດີແລ້ວ ປາກັນແລ້ວນີ້ນະ. ເຈົ້າຢູ່ກັບອີ່ແມ່ສອງຄົນນີ້ບໍ່? ອ້າຍນ້ອງທີ່ເຈົ້ານີ້ນະ? ເຄີຍກັບນ້ອງ ເທົ່ານັ້ນຊື່ໆ ນ້ອງເຈົ້າຜູ້ດີຜູ້ໜຶ່ງ. ນ້ອງແມ່ນຜູ້ຈະໄປຕຶກຈະລຸງມື້ນັ້ນບໍ່? ແຕ່ວ່າຜູ້ນ້ອຍໆແລ້ວບໍ່ລະ? ນີ້ແມ່ນບໍ່? ຜູ້ຍິງຫຼືຜູ້ຊາຍນ້ອງ? ຜູ້ຍິງ. ບໍ່ໄດ້ອາຍເລີຍບໍ່? ອໍ ເຮັດເລີຍ ສະບັດເຮັດນານີ້ ຈະຜູ້ເລີຍສາຍນານີ້ ອ້າຍເຂີຍ ອາໄສອ້າຍເຂີຍນີ້. ຢ້ານ. ອໍ ໄປໃສກັນຍາກເນາະ. ກະນັ້ນ ຄັນມີໄດ້ອ້າຍເຂີຍ ກໍມີໄດ້ຜູ້ເຮັດເລີຍ ໄຖເອງ. ຈ້າງ ບໍ່ເຄີຍໄຖ. ຈ້າງ ອໍ ຈ້າງ. ເຂົາກໍຈ້າງເອົາເນາະ. ຊຳລານີ້ໄດ້ແຕ່ຂັບເລັກໆນ້ອຍໆໄປນາ ບໍ່ ເຈົ້າວ່າເຄີຍຂັບນະ. ໄຖນານີ້ມັນໜັກໂພດ ມັນບໍ່ໄຫວເນາະ. ໄປກໍແບບບໍ່ໄດ້ບົນປູບົນປາ ອາໄສໄປນາອັນນີ້ຊື່ເນາະ. ທາງສະດວກສະບາຍຢູ່. ໄດ້ເທົ່ານັ້ນນະ ໄດ້ປາບໍ່? ປາແລ້ວເນາະ. ເລີນັ້ນນະ ປາ ໄດ້ປາ ເອົາມາຕຶກຈະລຸງນະ. ຕຶກຈະລຸງ. ນ້ອງນາງຕຸ້ຍນະບໍ່? ຕຶກຈະລຸງ. ໂອ້ ນີ້ແຫຼະ ຫາຢູ່ຫາກິນແບບທຳມະຊາດ ທຸກຄົນເດີ. ນ້ຳຜາຍໄຫຼມາທຸກຄົນເລີຍ. ທັງຫອຍ ກັບຫອຍລາວ ທັງຫອຍພ້ອມເນາະ. ກໍບໍ່ມີແນວຕ້ອນລະນະ ມີແຕ່ຂະໜົມສອງສາມຖົງ ຊື້ມາເພີ່ມ ຄົນສາມສີ່ຫ້າສິບ. ເພິ່ນເລີຍນັ້ນນະ ໄດ້ມາແຕງບໍ່ເພິ່ນເລີຍ? ໂອ້ ອັນນັ້ນບໍ່ນ້ອງນະ ແມ່ນບໍ່? ຜູ້ນີ້ບໍ່? ຜູ້ໄປຕຶກຈະລຸງນີ້ ຄືເຈົ້າຕັ້ງຊິດຸຄູ່ຄົນເນາະ ຄືເຈົ້ານີ້ເນາະ. ນຶກແລ້ວອັນນີ້ຊື່ ມື້ນີ້ກໍຂັບລົດບໍ່ຕົກກັນແລ້ວຈ້ອຍ ພີ່ນ້ອງເອີຍ ຖາມຫາພໍແຮງແລ້ວ ເພາະວ່າການຕິດຕໍ່ກໍບໍ່ໄດ້ ຫາໄດ້ກໍໄດ້ມື້ນີ້ແຫຼະ ນ້ອງຕຸ້ຍເນາະ. ຊື່ຫຼິ້ນກໍຕຸ້ຍ ຊື່ອີ່ຫຼີກໍຕຸ້ຍບໍ່? ຊື່ເຮົາໂຮງຮຽນແຕ່ເກົ່າເດ້ ຊື່ນັ້ນເລີຍ ຊື່ເຮົາໂຮງຮຽນ ຕຸ້ຍຄືເກົ່າ ຕຸ້ຍ. ແຕ່ວ່າສະບາຍເນາະ ແຕ່ວ່າຄົນເພິ່ນບໍ່ໄດ້ຕຸ້ຍເດ້ທຸກຄົນເດ້. ຄົນຈະບໍ່ໄດ້ຕຸ້ຍເນາະ ຫາກຊື່ຕຸ້ຍ ໜ້າຮັກ. ແລ້ວກໍສະດວກສະບາຍນະ ມາເຫັນນີ້ ເພາະວ່າໜຶ້ງເຂົ້າລາວໃຊ້ຖ່ານ ທຸກຄົນເອີຍ ຄືຊິຊື້ເອົາເນາະ ຖ່ານ. ຖ່ານນີ້ຊື້ເອົາບໍ່ ຖ່ານ? ອໍ ສອບເທົ່າໃດບາດເຮົານີ້? 50. ສອບ 50. ສອບໃຫຍ່ນີ້ຕິ? ອັນຊື້ແຕ່ຍາມແລ້ງນີ້ບໍ່? ຊື້ໄວ້ເນາະ. ຊື້ໄວ້ແຕ່ຍາມນັ້ນ. ງາມໄດ໋ພີ່ນ້ອງເອີຍເນາະ. ຕັ້ງແຕ່ເຮືອນນີ້ເຮັດຕັ້ງແຕ່ພໍ່ເຈົ້າຍັງຢູ່ພຸ້ນແຫຼະເນາະ. ໄດ້ຍິນຫຼາຍຄົນໄດ້ຖາມວ່າ ເຮີ້ຍ ລົດຄັນນີ້ຂາຍບໍ່? ລົດຈອດຢູ່ຕາລາງ. ຮະ? ເພິ່ນກໍເຫັນຄອມເມັນນະ ອັນເພິ່ນວ່າຕອນນີ້ນະ ວ່າຢາກຂາຍ ແຕ່ວ່າເພິ່ນມີຈ້າງຂາຍດອກ ຊິເຮັດຫຍັງ. ເຮືອນນັ້ນ ພໍ່ເຖົ້ານີ້ບໍ່? ບໍ່ ລົດແຕ່ໃຫຍ່ ລົດອີ່ພໍ່ເຖົ້າພຸ້ນ. ເຂົາມາຈອດຢູ່ນີ້ຊື່ໆ. ໂອ້ ມາເຫັນເຮືອນເຈົ້າຕຸ້ຍມີລົດໃຫຍ່ເດ້ ບໍ່ແມ່ນເນາະ. ອັນນີ້ແມ່ນເນາະ ທາງເຂົາມາຈອດໄວ້ຊື່ເນາະ. ລົດພີ່ນ້ອງ. ອໍ ມັນບໍ່ມີທີ່ຈອດແລ້ວກໍມາຈອດຢູ່ນີ້ເນາະ ເໝາະສົມ. ເດ້ ຂຶ້ນເດ້ ເຂົ້າລາວທຸກຄົນເນາະ. ສຸກໄວຢູ່ເນາະ ເຂົ້ານະເນາະ ໜຶ້ງໃສ່ຖ່ານສຸກໄວເດ້. ເຈົ້າຊິເຮັດແນວໃດ ອັນຫອຍນະ? ຊິອ້ອມບໍ່? ແກງ ແກງ ແກງກິນ ອ້ອມກິນ ຜັກກະພູ ແກງໃສ່ຜັກກະພູ ຜັກອີເລີດ ທຸກຄົນເລີຍ. ອໍ ບ້ານຂ້ອຍກໍເອີ້ນຜັກກະພູ ບາງຄົນກໍເອີ້ນຜັກອີເລີດ ເອີ້ນຄືດຽວເນາະ ຜູ້ໄທຄືດຽວເນາະ ພີ່ນ້ອງ. ເຂດນີ້ບ້ານທ່ານນາງລາວ ງາມສາວຜູ້ໄທເມືອງວັງ ພີ່ນ້ອງເອີຍເນາະ ຄືເຫັນນັ້ນແຫຼະ. ເພື່ອບໍ່ການຊັກຊ້າເສຍເວລາ ມີຂ່າວດີ ມື້ນີ້ກໍຊິມີຜູ້ໃຫຍ່ໃຈບຸນ ພີ່ນ້ອງທາງສະຫະລັດອາເມລິກາ ທຸກຄົນ ຝາກນ້ຳໃຈລາງວັນເນາະ ມາໃຫ້ຄວາມຂະຫຍັນຂອງນ້ອງ ຄືເວົ້າແຫຼະ ມັກຫາຢູ່ຫາກິນ ທຸກຄົນເອີຍ. ອັນມື້ກ່ອນກໍພໍດີປັບເພິ່ນຈະໄປຫາຢູ່ຫາກິນ ເຮົາກໍຖ່າຍທຳໜ້ອຍດຽວນີ້ນະ ແລ້ວກໍເຫັນວ່າລາວບໍ່ມີເງິນຕື່ມບັດ ທຸກຄົນ ບໍ່ມີເງິນຕື່ມເນັດເນາະ ເລີຍໃຫ້ກຳລັງໃຈລາວ ທຸກຄົນ ມື້ນັ້ນເນາະ ຈຳນວນ 100 ໂດລາ ທຸກຄົນເນາະ ກໍໄປແລກ ໄປກົດເອົາໃນທະນາຄານມາໃຫ້ລາວ ກໍພຸ້ນແຫຼະ ແຕ່ເມືອງວິລະແຫຼະເນາະ ເດີນທາງມາແຫຼະ ແຕ່ວ່າທາງຍາກ 2 ຊົ່ວໂມງເຄິ່ງມາ ມາແຕ່ພຸ້ນນະ ແຕ່ເມືອງວິລະນະ ເພາະວ່າຝົນຕົກເດ້ມື້ນີ້ ຝົນຕົກແດ່ແຮງດີແລ້ວ. ໄດ້ຢູ່ 2,200,000 ກີບນະທຸກຄົນ ຕໍ່ 100 ໂດລາເນາະ. ຊ່ວງນີ້ກໍຂຶ້ນ ບາງເທື່ອນະ ຊ່ວງນັ້ນຕົ້ນປີນະ ໄດ້ແຕ່ 2 ລ້ານກີບນີ້ໄດ໋ ຕອນນັ້ນນະ ເນາະ. ມວຍເຂົ້ານັ້ນຫາຍຫືດແລ້ວແດ່. ຄວັນກຸ້ມໆເລີຍເນາະ. ທັນໄດ້ນັ້ນຕິເນາະ. ທັນໄດ້ສຸກຕິ? ຍັງ ຍັງ. ດຽວຊິເອົາເງິນໃຫ້ລາວກ່ອນທຸກຄົນເນາະ. ເງິນຈຳນວນຢູ່ 2,200,000 ກີບທຸກຄົນເນາະ ແລ້ວກະເຂົ້າໜົມເຮົາຊື້ຕ່າງຫາກເນາະ ເຂົ້າໜົມເນາະທຸກຄົນເນາະ. ນັບເບິ່ງລະ ເປັນພັນເດ້. ນັບເບິ່ງດູ ຄົບຢູ່. ນັບເບິ່ງ ໃຈເຢັນໆ ບໍ່ຕ້ອງເຊັ່ນຊັ້ນ ຄັກ ເຄີຍໄດ້ທັງອີດບໍ່ນີ້? ເຄີຍໄດ້ຢູ່. ໂອ້ ບໍ່ແຫຼະ ມີພີ່ນ້ອງຝາກມາໃຫ້ແບບນີ້ ເຄີຍມີບໍ່? ໄດ້ ເຄີຍໄດ້ດີເດາະນະ ເຄີຍໄດ້ບໍ່? ມີເຄີຍເລີຍເນາະ. ເຄີຍ ກໍເລີຍຈົນເຊັນ ຈົນເຊັນ ຈົນເຊັນເລີຍເນາະ. ອັນນີ້ນີ້ນ້ຳໃຈຈາກພີ່ນ້ອງສະຫະລັດອາເມລິກາເນາະທຸກຄົນເນາະ ຝາກມາໃຫ້ນ້ອງຕຸ້ຍເນາະ. ນີ້ລະ ສະເລີນັ້ນນະ ສະເລີນັ້ນນະ ອັນນັບມັນນະ ສະເລີ. ເອົ້າ ເອົ້າ ນັບເບິ່ງເລີຍ ເຊັນ ນັບເບິ່ງກ່ອນ ນັບເບິ່ງກ່ອນ. ໂອ້ຍ ມືຈົນເຊັນເນາະ. ດີເຈີໄດ້ເງິນ. ນັບເບິ່ງກ່ອນ. ມີເຄີຍໄດ້ຈັກເທື່ອນີ້ແຫຼະ. ແລ້ວຊິນັບເປັນຢູ່ບໍ່ບັດນີ້? ນັບ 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 ຄ່ອຍໆນັບ ໃຈເຢັນໆ. ອັນລາວຈົນເຊັນນະທຸກຄົນນະ ເພາະວ່າລາວກໍຍັງບໍ່ເຄີຍຈັກເທື່ອເນາະ. ມີພີ່ນ້ອງຝາກມາໃຫ້ ຄົບບໍ່ 2 ລ້ານນະ? ນີ້ 200,000 ນີ້. ເດ້ ມາຮອດ ມາຢືນໃສ່ເກົ້າເທົ້າຊິມືລາວເດີທຸກຄົນເດີ ພີ່ນ້ອງເດີເນາະ ພີ່ນ້ອງອາເມລິກາ ຊັບພອດນ້ອງ ຢາກຊ່ອຍເຫຼືອນ້ອງ ກໍເຫັນແລ້ວເນາະ. ຍ້ອນຄວາມຂະຫຍັນ ຄວາມດຸຄວາມໝັ່ນທຸກຄົນເດີ. ມາຮອດມາເຖິງແລ້ວເດີ ຈຳນວນຢູ່ 2,200,000 ກີບເນາະ ເງິນໂດລາ 100 ໂດລາທຸກຄົນເດີ. ມາຮອດມາເຖິງແລ້ວເນາະ ດີໃຈບໍ່ນ້ອງຕຸ້ຍ? ດີໃຈ ດີໃຈ ມືສັ່ນ ນັບເງິນຈະບໍ່ເປັນທຸກຄົນ. ໂອ້ ມີເຄີຍໄດ້ປານນີ້ຈັກເທື່ອເນາະ. ມີເຄີຍໄດ້ດີດອກນີ້ຈັກເທື່ອເນາະ. ຄົນນີ້ແຫຼະ ສາວຊົນນະບົດທີ່ຢູ່ຫ່າງໄກ ບໍ່ເຄີຍໄດ້ເງິນຄຳແບບນີ້ ນອກຈາກພໍ່ແມ່ເອົາໃຫ້ເນາະ. ຢ່າຫັ້ນກໍໄປເຮັດງານເນາະ. ໄປເຮັດງານກໍໄດ້ຊ່ຳນີ້ບໍ່? ມີຊ່ຳບໍ່? ຊ່ຳແລ້ວເນາະ ຄັນວ່າເພິ່ນເດີນແພງແດ່ກໍເນາະ. ຕື່ນເຕັ້ນແຮງເນາະ ຈົນເຊັນໆ ບືນໆນະ. ເປັນເດືອນພຸ້ນແຫຼະເນາະ ຄັນໄດ້ຊ່ຳນີ້ກໍ ຄັນເຮັດງານກໍເນາະ. ຄືຊິດີໃຈແຮງເນາະ. ອີ່ແມ່ກໍປົບເລີຍທຸກຄົນເລີຍ ອາຍກ້ອງປົບຊ້ຳ ຈໍກົ້ນຫອຍກໍໄດ້. ແມ່ ຄືຊິດີໃຈແມ່ເຈົ້າກໍເນາະ ຮູ້ຂ່າວລູກສາວຈະໄດ້ເງິນນີ້ ມາເຫັນນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ມາຮອດມາເຖິງແລ້ວເດີພີ່ນ້ອງເອີຍເນາະ. ໃຫ້ພອນເພິ່ນແດ່ເດີນ້ອງສາວເນາະ ເພິ່ນຝາກເງິນໃຫ້. ໃຫ້ນ້ອງທີ່ເປັນກຳລັງໃຈໃຫ້ນ້ອງ. ຂໍໃຫ້ສຸຂະພາບແຂງແຮງ. ເປັນນ້ອງຊ່ຳນີ້ກໍໄດ້ຮ້ອຍເທົ່າພັນເທົ່າ. ໂອ້ ລາວກໍເວົ້າບໍ່ເປັນນະ. ລາວກໍເວົ້າບໍ່ເປັນ ອວຍໄຊພອນບໍ່ເປັນໄປເລີຍນະທຸກຄົນ. ນີ້ໃນນາມເປັນສະພານບຸນເນາະ ນີ້ກໍຊິອວຍໄຊໃຫ້ພອນແກ່ຜູ້ໃຫຍ່ໃຈບຸນເນາະ ພີ່ນ້ອງທາງສະຫະລັດອາເມລິກາທີ່ຊັບພອດນ້ອງ. ຂໍໃຫ້ມີສຸຂະພາບທີ່ແຂງແຮງເນາະ ໄດ້ແຕ່ຄວາມສຸກຄວາມຈະເລີນໄປນີ້ຕໍ່ໄປ ສຸກກາຍສຸກໃຈພີ່ນ້ອງເອີຍ. ຢູ່ທາງເລີກໍຂໍໃຫ້ມີໂຊກມີໄຊ ໄປທາງໃດກໍຂໍໃຫ້ມີໂຊກ ກິນບໍ່ບົກ ຈົກບໍ່ລົງ ໄປນີ້ຕໍ່ໄປເນາະ ສຸກກາຍສຸກໃຈເດີ ເຮງປັງໆ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ເອົາມາໃຫ້ນ້ອງຕຸ້ຍຊ່ຳນີ້ກໍຂໍໃຫ້ມັ່ງມີຮ້ອຍເທົ່າພັນເທົ່າ ລ້ານລ້ານເທົ່າເນາະ ສຸກກາຍສຸກໃຈເດີ ປະສົບຜົນສຳເລັດໃນໜ້າທີ່ການງານ ປາດຖະໜາສິ່ງໃດກໍຂໍໃຫ້ສຸກສົມຫວັງ ກິນບໍ່ບົກ ຈົກບໍ່ລົງ ເຮງປັງໆ ໄປນີ້ຕໍ່ໄປ ສາທຸເນາະ. ນີ້ມາຮອດມາເຖິງເດີພີ່ນ້ອງເດີ ຈັ່ງໃດເຂົ້າລາວຊິນັ້ນເນາະ ດຽວ ແລ້ວພີ່ນ້ອງເອີຍເນາະ ເງິນຈຳນວນ 2,200,000 ກີບນະ ເພາະວ່າຮອດມືລາວແລ້ວ ລາວກໍນັບເບິ່ງແລ້ວ ຄົບເນາະ ນ້ອງຈາເນາະ. ຄືຊິດີໃຈແຮງເນາະ ຈົນນັບກັນຈົນມືສັ່ນ. ແຕ່ວ່າເລື່ອງອັນຜູ້ບ່າວຜູ້ແພ້ວນີ້ຍິນດີລົມຢູ່ພີ່ນ້ອງ ແຕ່ວ່າຍັງບໍ່ທັນວ່າເຖິງສ້າງຄອບຄົວ ລາວກໍຍັງນ້ອຍທຸກຄົນ ອາຍຸ 13 14 ປີ ຍັງບໍ່ຄ່ອຍລົມບ່າວເນາະ. ແຕ່ວ່າແພງດ້ວຍຄວາມໜ້າຮັກ ສາວຜູ້ໄທເມືອງວັງງາມໝົດທຸກຜູ້ທຸກຄົນພີ່ນ້ອງເອີຍ. ໃສ່ເຂົ້າກໍລະ ເອົາໄວ້ກ່ອນ ເຂົ້າກໍຊິພໍສາຍໄດ້ລະ. ໃສ່ຖົງໄວ້ກໍໄດ້ ຢ້ານມັນເຫກະ. ບໍ່ເຫດອກ ຊິໄປຊິເລີຍ ຈະມີແຕ່ຊຸມອ້າຍເດ້ຊິເອົາ. ນີ້ແຫຼະພີ່ນ້ອງ ມາຮອດມາເຖິງ ນີ້ບໍ່ ບ່ອນຊາຍເຂົ້ານ້ອງສາວ ບ່ອນຊາຍເຂົ້າເນາະ. ບາງ FC ກໍຊິເວົ້າວ່າ ຊາຍເຂົ້າເຊີນຳ ມັນຊິບໍ່ໄດ້ຮ້ອງເຊີນຳບໍ່ລະ ເຊີກະໂຕກນີ້ລະ. ໄມ້ເຊີກະໂຕກບໍ່? ມັນຕ່ຳໂພດເນາະ ພື້ນມັນຕ່ຳໂພດ. ນ້ອງສາວຊົນນະບົດເນາະ. ຮ້ອງເຊີກະໂຕກຍັງໄຄແດ່ເນາະ ມັນສູງແດ່. ສ່ວນຫຼາຍກໍມີແຕ່ຫຼ້າແຫຼະ ເຮັດວຽກເຮັດງານເນາະ ອີ່ແມ່ບໍ່ໄດ້ຊ່ວຍເຮັດເລີຍເນາະ. ໂອ້ ຊາດລາວຢູ່ພຸ້ນເດີທຸກຄົນ. ເພິ່ນນີ້ຕໍ່ໆໄດ້ເລີຍ ລະວັງພະລາດເດີນ້ອງສາວເອີຍ. ເພິ່ນນີ້ຕາມເບິ່ງນີ້ຕໍ່ໆໄດ້ເລີຍເນາະ ເພິ່ນນີ້ເນາະ. ໄປມາຫາດຽວ ບໍ່ຕ້ອງລົງຂີ້ດິນເລີຍນະ ສະບາຍ. ດຽວກ່ອນ ດຽວກ່ອນ ມີລົດສະຫຼາດນີ້ນະ. ນີ້ແຫຼະພີ່ນ້ອງເອີຍເນາະ ສາວຊົນນະບົດກິນເຂົ້າໜຽວເປັນປະຈຳເດ້ແຖວນີ້ພີ່ນ້ອງເອີຍ. ໄມ້ກະດາມກໍໃຫຍ່ຄັກເພິ່ງເນາະ ໄມ້ກະດາມກັນເນາະ. ຄືຊົງລະເອັດໄມ້ເລີຍເນາະ ໄມ້ກະດາມນີ້ເນາະ. ແມ່ນໄມ້ຂະຍຸງຈະບໍ່ນ້ອງສາວນະ? ຮະ ມີຈັກໄມ້ຊ້ຳ ຄືໄມ້ຂະຍຸງເນາະ. ໄມ້ຂະຍຸງ ໄມ້ຂະຍຸງນີ້ບໍ່? ໂອ້ ຄັກແຫຼະຊັ້ນ ໄມ້ລາຄາແພງເນາະ. ສຸດຍອດເລີຍ. ນັ້ນດໍອີໄມ້ນີ້ ຕັ້ງແຕ່ສະແດງວ່າລຸ້ນພໍ່ລາວພຸ້ນເດ້ ໄມ້ຂະຍຸງເນາະ ພຸ້ນບໍ່ ຫຼືວ່າຊື້ເອົາບໍ່ລະ? ພໍ່ເຖົ້າເຮັດເຮີ ພໍ່ເຖົ້າເຮັດເຮີ. ໂອ້ຍ ຄິດວ່າພໍ່ລາວ ບໍ່ແມ່ນເນາະ ອີ່ພໍ່ເຖົ້າ ພໍ່ຕູ້ພໍ່ຂອງແມ່ລາວ. ຊີວິດອາພັບໜ້ອຍໜຶ່ງ ລາວກໍໄດ້ຂາດພໍ່ທຸກຄົນເລີຍ ມີແຕ່ແມ່ເນາະ ຢູ່ນຳແມ່. ແຕ່ບັງເອີນມື້ນີ້ແມ່ລາວເຈາະກົ້ນຫໍຢູ່ດີກໍປົບແລ້ວ ອາຍກ້ອງທຸກຄົນ ອາຍກ້ອງແມ່ ໄປແລ້ວ. ອັນນີ້ກໍເກີ້ເຂີນໆຢູ່ນີ້ມາ ແຕ່ພໍ່ແລະລູກສາວກໍຍັງອາຍຄືດຽວເນາະ. ໂອ້ ນີ້ແຫຼະບັນຍາກາດທຸກຄົນເອີຍ. ຄັນມີເຫັນອັນນ່າ ຕຶກສະດຸງມື້ນັ້ນກໍຢ້ານໄມ່ໄດ້ຖ່າຍ ມີຈັກ ຢ່າໄປຕຶກສະດຸງ. ເອີຍ ຂະໝັ້ງຊື່ໆ ນັ້ນກໍຈະແລ່ນປົບເລີຍທຸກຄົນເອີຍ. ແລ່ນ ຮະ ອາຍ ອາຍ ຄືເຫັນຫື່ນເຫີນຕົວໜຶ່ງກໍບັດຫຼົບລົງມາອີກ. ຄັນອ້າຍເອີ້ນຊື່ບໍ່ທັນໄດ້ປົບແລ້ວເນາະ. ໂອ້ຍ ພີ່ນ້ອງ ນີ້ແຫຼະສາວຊົນນະບົດ. ຫວີກໍບໍ່ມີໃຊ່ບໍ່ລະ? ໄມ່ໄດ້ຫວີບໍ່? ເອົ້າ ໄມ່ໄດ້ ບໍ່ມີຫວີ. ມີປະຈຳເນາະ ກິນໝີ່ນະ ໄຂ່ຢູ່ຖົງແດງນະ. ເບິ່ງ FC ມາເບິ່ງນີ້ ໂອ້ ສອງຂະຫຍະຢູ່. ໝູ່ນະ ນ້ອງສາວເນາະ ໝູ່ນ້ອງສາວຫຼ້າແມ່ນບໍ່? ນ້ອງຂອງນ້ອງສາວ ໝູ່ນ້ອງ ຜູ້ໃດ? ນ້ອງສາວເຈົ້ານະ ຜູ້ນີ້ບໍ່? ຜູ້ເລີ ຜູ້ນີ້. ໂອ້ ງາມແຕ່ນ້ອຍນີ້ ຜູ້ນີ້ເນາະ. ມາ ນີ້ລະ ໃສ່ຂະໜົມນ້ອງຕຸ້ຍນະ ກິນເລີຍນະ ພາກັນກິນເລີຍນະ ໃສ່ຖົງຢາງນະ ພາໄດ້ກິນລະ ພາໄດ້ກິນເລີຍ ຂະໜົມນະ ອ້າຍຊື້ມາໃຫ້ລາວບໍ່? ເຫັນບໍ່ຂະໜົມນະ? ພາກັນກິນເລີຍນະ. ດີໃຈແຮງເລີຍວ່າໄດ້ກິນຂະໜົມພີ່ນ້ອງເອີຍ. ເອົາມາແຕ່ຕຶກຈະລຸງບໍ່ລະນະ? ປານນ້ອງສາວເຈົ້າຫັ້ນໃດເນາະ ຕຶກຈະລຸງນະ. ເລີກເອົາໜ້ອຍແທ້ປານະບໍ່? ຮະ? ມັນມີໄດ້. ໂອ້ຍ ຢູ່ເທິງພຸ້ນແຫຼະຍັງໄດ້. ເອົາຢາຍກັນກິນເລີຍລະ. ເອົາກິນນະແມ່ຂະໜົມນະ. ນີ້ແຫຼະນ້ອງສາວຕຸ້ຍ ນ້ອງສາວຫຼ້ານະທຸກຄົນ. ຊື່ນັ້ນເລີຍນ້ອງນະ. ຮະ? ຮະ? ກຸ້ງນາງ ກຸ້ງນາງ. ໂອ້ ເນາະ ນ້ອງກຸ້ງນາງບໍ່ນີ້? ກຸ້ງນາງ. ສະບາຍດີລະ ສະບາຍດີ. ເຮັດຫ້ອງເລີຍລະ ປ.5 ຢ່າເອາະຄືເອື້ອຍຕຸ້ຍເຈົ້າເດີ. ຮຽນໃຫ້ມັນຈົບກ່ອນເຈົ້າ. ລູກສາວຫຼ້າຕ້ອງຮຽນ ຮຽນໃຫ້ມັນເກັ່ງນະ. ໂອ້ ມີແຕ່ປົງລົງມາລະ. ປົງລົງແລ້ວຕົ້ມຫອຍຕໍ່ບໍ່? ລາວຊິແກງຫອຍຕິ? ແກງເປັນບໍ່ຫອຍນະ? ບໍ່ເປັນ ບໍ່ເຄີຍແກງແລ້ວ. ຕ້ອງໃຫ້ແມ່ບໍ່ແກງນະ. ແກງຫອຍຍັງບໍ່ເຄີຍແກງພີ່ນ້ອງເອີຍ. ຢ້ານມັນມີແຊບເນາະ ແຕ່ວ່າເປັນຢູ່ ຕົ້ມເອົາເຊີໝໍ້ແລ້ວຄ້າງຫື່ນຊື່ໆ ເປັນຢູ່. ແຕ່ວ່າເຊີເຄື່ອງປຸງກໍຢ້ານມັນມີແຊບເນາະ. ຕ້ອງໃຫ້ອີ່ແມ່ເນາະແກງເນາະ ອີ່ແມ່ປົບເລີຍທຸກຄົນ. ລາວວ່າແຫ້ງເນາະທຸກຄົນນະ. ເນາະ ກະຊິມີຊ່ຳນີ້ແຫຼະນະພີ່ນ້ອງ ຄືເຫັນນັ້ນແຫຼະ ສາວຊົນນະບົດເນາະ ລາວກະເພິ່ງຖືກຖ່າຍທຳຄັ້ງແລກ ມາຖ່າຍຢູ່ເຮືອນຢູ່ຊານມື້ນີ້ ເພາະວ່າຂະໝັ້ງອັນນີ້ກະຄັນບໍ່ມີຜູ້ຝາກເງິນໃຫ້ນີ້ກະ ຍາກຊິໄດ້ຖ່າຍເຈົ້ານີ້ເນາະ ແມ່ນບໍ່? ອັນນີ້ກໍກຳລັງຢູ່ທຸກຄົນເລີຍ ເຂີນໆອາຍໆຢູ່ ເພາະວ່າບໍ່ເປັນຄັ້ງທຳອິດທີ່ເຮົາໄດ້ຖ່າຍ ມື້ທຳອິດອີ່ຫຼີກໍຄືຖ່າຍຕອນລາວຊັກເສື້ອຜ້ານັ້ນທຸກຄົນເນາະ ໃນແມ່ນ້ຳ ໃນຄອງນ້ຳຫັ້ນ ໃກ້ເຮືອນລາວພະທາງຫັ້ນ. ແຕ່ເຫິງແລ້ວບໍ່ ຊັກເສື້ອຜ້າ? ແຕ່ເຫິງແລ້ວ ຕັ້ງແຕ່ເດືອນ 2 ເດືອນ 3 ພຸ້ນເນາະ ຊ່ວງຍາມໜາວພຸ້ນເນາະ ເດືອນ 3 ຊ່ວງນັ້ນພຸ້ນແຫຼະ. ມື້ນັ້ນນະໄຟດັບບໍ່ ຍັງໄປຊັກເຄື່ອງຢູ່ພຸ້ນ? ບໍ່ໄດ້ດັບ ຫ້າງຢູ່ໄປຊັກ ພໍດີເຈີພ້ອມເນາະ ພໍດີເຈີອ້າຍມາພໍດີ. ບໍ່ໄດ້ນັ້ນບໍ່ ບໍ່ມີຕູ້ຊັກຜ້າບໍ່ໃນເຮືອນນີ້? ມີ. ອາໄສນຳພໍ່ເຖົ້າ ອາໄສນຳອີ່ພໍ່ເຖົ້າ ແຕ່ເຮືອນຊຸມເຈົ້ານີ້ເອງນີ້ບໍ່ມີ. ກໍຄິດຈະໄດ້ບໍ່? ຢູ່ໄດ້ຢູ່ ຢູ່ໄດ້ຢູ່. ແຕ່ຍັງບໍ່ມີທຶນຮອນຊື້ເນາະ. ໂອ້ ແພງເດ້ ຕູ້ເຢັນນີ້ກໍເກືອບ ຕູ້ຊັກຜ້ານີ້ກໍເກືອບໝື່ນພຸ້ນເດ້ທຸກຄົນເອີຍ. ໂອ້ 5 ລ້ານປາຍ 6 ລ້ານ 8 9 ພັນບາດພຸ້ນເດ້. 9,000 ບາດພຸ້ນເດ້. ຫຼາຍໝື່ນເລີຍຊະ ພໍດີ. ໝື່ນພຸ້ນແຫຼະ ໄດ້ທຸກຄົນເດ້. ໂອ້ ໝື່ນໜຶ່ງກໍພໍດີ 300 ໂດລາພໍດີ. ຄັນວ່າໃຊ້ເງິນໂດລາມັນຄາວດຽວໄດ້ 300 ມັນພໍດີແລ້ວນະ. ພີ່ນ້ອງເອີຍເນາະ ນີ້ແຫຼະຄືບັນຍາກາດເຮືອນນ້ອງຕຸ້ຍເນາະ. ກໍຊິມີຊ່ຳນີ້ແຫຼະພີ່ນ້ອງເອີຍ ຝົນຕົກເນາະ ຢູ່ໄປລາວແຮ່ງເກີແຮ່ງເຫີມພີ່ນ້ອງເອີຍ. ເວົ້າແລ້ວເນາະ ຖ້າໃຜຢາກຕິດຕໍ່ ຢາກມາໂອ້ລົມ ຢາກມາທ່ຽວມາຊົມ ມາສູ່ຫົວລາວ ໄປກາບໄຫວ້ຂໍພອນພະທາດນາງລາວກໍໄດ້ເນາະ ໄດ້ບໍ່? ພາໄປຢູ່ເນາະ ພາໄປເນາະ ບ້ານເຈົ້າຮູ້ໝົດແຖວນີ້ເນາະ. ຂອບເຂດບໍລິເວນບ້ານ ພາທ່ຽວຊົມບ້ານກໍໄດ້. ເຮືອນລາວກໍຄືແຄມທາງທຸກຄົນ ເຮືອນນ້ອງຕຸ້ຍເນາະ. ແຫ່ງທ່ອງທ່ຽວກໍແຫ່ງຫຼາຍເນາະ ທາງທ່ານາງລາວ ຫົວພາຍ ຖ້ຳປ່ອງ ໜອງກະດາເນາະ. ຫົວພາຍນີ້ ເປັນບ່ອນທ່ອງທ່ຽວທັງໝົດແຖວນີ້. ເພິ່ນປ່ຽນເປັນຕາດຫຍັງເກາະ ຊຸມເຊເນາະ. ຕາດຊຸມເຊບໍ່? ຄຸນເຊບໍ່ ຫຼື ຊຸມເຊແຫຼະ? ຄຸນເຊບໍ່? ຕາດຫຍັງ? ເປັນຣີສອດຄຸນເຊບໍ່? ໂອ້ ໄມ່ໄດ້ໄປເລີຍ. ໂອ້ ໄມ່ໄດ້ໄປເລີຍ ຂ້ອຍກໍຍັງບໍ່ໄດ້ໄປຈັກເທື່ອເລີຍ ຕັ້ງແຕ່ອັນນັ້ນນີ້ນະ ຄືວ່າຕາດຄຸນເຊຣີສອດນີ້ແຫຼະ. ປະມານນັ້ນແຫຼະ ເຫັນຜ່ານໆ ເຫັນເຂົາຖ່າຍຮູບ. ຂ້ອຍຈະມີແຕ່ຫົວພາຍນາເຕີແຫຼະ ຂ້ອຍບໍ່ເຄີຍ. ແຖວນີ້ເຂົາເອີ້ນຫົວພາຍຄືເກົ່າແຫຼະເນາະ ເຂົາມີປ່ຽນເນາະ. ຄັນຄົນເຂດອື່ນມາຊິເຂົາຈັ່ງເອີ້ນຊື່ໃໝ່. ໃນເລີກກໍຊິໄດ້ກັບກ່ອນແຫຼະນ້ອງສາວ ໃນເລີກກໍມື້ໜ້າຊິມາແວ່ມາຢາມເມີ ຊິມາທັກທາຍໃໝ່ເນາະ. ມາກໍປັບພໍດີ ລາວກຳລັງເຮັດຢູ່ເຮັດກິນທຸກຄົນ ລາວກໍເຂີນໆອາຍໆແດ່ ຄືເພີ່ມຍັງບໍ່ລືມກ້ອງວ່າຊັ້ນຊະ. ຄັ້ງແລກຄັ້ງທຳອິດພໍດີຄືເກີດເຂີນໆ. ນີ້ແຫຼະສາວຜູ້ໄທແຝງໄປດ້ວຍຄວາມໜ້າຮັກຄວາມງາມ ພີ່ນ້ອງເອີຍ. ຫາຜູ້ເລີດສະເທາະສາວຜູ້ໄທເມືອງວັງອ່າງຄຳ ຕົ້ນກຳເນີດຂອງເຜົ່າຜູ້ໄທກໍຄືບ້ານທ່ານາງລາວເນາະ ກໍມີພະທາດນາງລາວຄູ່ບ້ານຄູ່ເມືອງທຸກຄົນເລີຍເນາະ. ຊິໄດ້ກັບປ່າແລ້ວນ້ອງສາວເດີ ບາຍບາຍ. ມື້ໜ້າພໍ້ກັນໃໝ່ເດີນ້ອງສາວເດີ. ຈະລຸງທຸກຄົນເອີຍ ໄດ້ຢູ່ເນາະຜູ້ສາວເນາະ. ຫາກະມາບໍ່ນີ້ນະ? ຮະ ເຈົ້າຢູ່ບ້ານທາດນີ້ບໍ່ນ້ອງສາວ? ຢູ່ບ້ານທາດ. ຢູ່ບ້ານທາດນີ້. ຢູ່ບ້ານທາດນີ້ ເຮັດຢູ່ຫ້ອງໃດນີ້? ມ.2 ມ.3 ມ.2 ມ.3 ມ.3 ປີນີ້ 14 ປີເນາະ. ເອົ້າ ເພິ່ນເລີນ້ອງໄປປະແຫຼະ. ເຮືອນຢູ່ຊິເລີນະ ຫຼັງນີ້ບໍ່? ຫຼັງປະລໍນີ້ໂລດ. ອໍ ຄືນີ້ເນາະ. ອ້າວ ອີເລີໄດ້ປາ ອີເລີເຊີຊິເລີ ໄປແລ້ວບ່ອນເຊີກະ. ມື້ໜ້າຊິມາຫຼິ້ນນະ ມື້ໜ້ານະ ຊື່ນັ້ນເລີຍເຈົ້ານະ. ຮະ? ໂມ ມາແຕງໂມນີ້ບໍ່? ໂອ້ ມື້ໜ້າຊິມາແວ່ມາຫຼິ້ນນຳພີ່ນ້ອງ ນ້ອງສາວຕຶກຈະລຸງ ມາເຫັນຜູ້ສາວງາມເລີຍມື້ນີ້. ຈອນແຕ່ວິວທຳມະຊາດງາມບ້ານເຈົ້ານີ້ເນາະ. ປະທັບໃຈມາເຫັນແລ້ວນະ ຄວັນໝອກ ຄວັນທະເລໝອກເຕັມຢູ່ ຝົນຕົກໃນນີ້ກໍ. ຈັກປີແລ້ວນ້ອງນະ? ຈື່ຢູ່ບໍ່? 13 14 ກຳລັງເຂົ້າ. ອໍ ປະມານສ່ຳນ້ອງຕຸ້ຍເນາະ. ຮູ້ຈັກຢູ່ບໍ່ນ້ອງຕຸ້ຍ? ຮູ້ຈັກ ຮູ້ຈັກ. ອໍ ເຮືອນລາວຕໍ່ໜ້າເຮືອນໃນບ້ານນັ້ນ. ຮູ້ຈັກຢູ່. ຮູ້ຢູ່ເນາະ ໝູ່ກັນບໍ່? ໝູ່ດຽວບໍ່? ຫຼືວ່າມີແມ່ນ ມີແມ່ນ. ແລ້ວເຊີຄັນຈອງເດ້ນ້ອງສາວ. ແມ່ນບ່ອນເຊີເນາະ ໄດ້ປາເບິດແລ້ວ ນ້ອງກໍເບີປະແຫຼະ ເລີກເປັນອັນນັ້ນ. ລາວອາຍກ້ອງບໍ່ນະ ມື້ໃດ ຄືອາຍເນາະ ອາຍແຕ່ຂ້ອຍພີ້ ອາຍຫຍັງກ້ອງ ງົງຄືກັນ ອາຍກໍໄດ້. ສາວໂມ້ຕຶກຈະລຸງ ພີ່ນ້ອງເອີຍ. ສາວໂມ້ບໍ່? ແມ່ນໂມ້ລາຕິ ໂມ້ຊື່ໆຕິ? ໂມ້ຊື່ ໆ ໂມ້ຊື່ ໆ ນ້ອງໂມ້ ຕຶກຈະລຸງຢູ່ຄົນເດ້. ຫັ້ນກໍຍ້າຍມາບໍ່ບ້ານທາດນີ້ ຫຼືວ່າມາຢູ່ແຕ່ເຫິງ? ຢູ່ແຕ່ເຫິງນະ. ຢູ່ ບ້ານເກີດກໍຢູ່ບ້ານທາດນີ້. ຄືເຈົ້າຍ້າຍມານີ້ ຍ້າຍມາປຸກຢູ່ນາບໍ່? ອັນນັ້ນນະ ດິນນາບໍ່ນັ້ນບໍ່? ໂອ້ ມາຄັກແທ້ບັດນີ້. ຊື້ ຮະ? ຊື້ເອົາ. ຊື້ດິນເຂົາ. ອໍ ໂອ້ ຄິດວ່າອັນ ມັນສະດອກ ຄິດວ່າດິນນາ ຄິດວ່າດິນນາເລີຍ. ໂອ້ ມັນກໍຄັກແລ້ວ ນາອ້ອມເຮືອນຕົວເອງ ສຸດຍອດເລີຍ. ຢູ່ນີ້ມັນໄມ່ຖ້ວມແມ່ນເນາະ ນ້ຳມັນເນາະ ຮອດພີ້ນະ ມີຖ້ວມແມ່ນບໍ່? ຖ້ວມກໍມັນໄປທາງເຮືອນນາພຸ້ນແມ່ນບໍ່? ມັນໄມ່ເຮົາແຖວນີ້. ເຮືອນເຈົ້ານະບໍ່ໄດ້ຖ້ວມຕິ ເດີນເຮືອນເຈົ້ານະ? ມັນກໍສຸດຍອດແລ້ວ ເຈົ້າມາຕັ້ງນຳຫຼັງ ມັນຄັກແລ້ວ ນັ້ນຖືກແລ້ວທຸກຄົນ. ເອົ້າ ໂອ້ຍ ຕົກຊ້ຳທຸກຄົນ. ປາຊິວເນາະ ປາໂນດ. ນີ້ຊິເລີບ່ອນເຊີບັດນີ້. ນ້ອງເພິ່ນເມີແຫຼະ. ໂອ້ຍ ນ້ອງອາຍກ້ອງເພິ່ນເມີແຫຼະ. ແລ່ນມາເລີຍເດ້ພຸ້ນນະ ບໍ່ໄດ້ຢູ່ເລີຍ ເມືອເຮືອນເລີຍໄດ້ລະເອີຍ. ເອົາເສື້ອກັນຈອງນີ້ ກັນຈອງໂທລະສັບອີກ. ໂອ້ຍ ໄປຮຽນຢູ່ໃສເຈົ້ານະ? ຮຽນຢູ່ ມຊ ບໍ່? ຄົນງາມພຸ້ນ. ມຊ ເມືອງວັງຫັ້ນ ຫຼົງແລ້ວ ຄົນງາມເດ້ທຸກຄົນ. ເຫັນມາເຫັນຄົນງາມມັນເລີແລ້ວ. ໂອ້ ນີ້ລະມາເຫັນຊາວບ້ານເຂົາຕຶກຈະລຸງນະ ພໍໄດ້ຢູ່ໄດ້ກິນທຸກຄົນເດີ. ແຕ່ວ່າແນວເຊີພັດເອົາເມີແລ້ວ. ມື້ໜ້າຊິມາແວ່ມາຢາມເດີ ນ້ອງສາວເດີ ແວ່ຫຼິ້ນນຳ. ພີ່ນ້ອງເນາະ ນ້ອງໂມ້ ເຮືອນຢູ່ປະຫຼໍນີ້ໂລດ ເຄີນປາຍທາດ ບ້ານທາດນີ້ສະບາຍບາດນີ້. ເຮືອນຫຼັງທຳອິດໂລດເນາະ. ເຮືອນຫຼັງທຳອິດເລີຍ. ນີ້ລະວິວທິວທັດທຳມະຊາດທີ່ສວຍສົດງົດງາມ ບ້ານທາດນາງລາວທຸກຄົນ. ກະຄລິບວິດີໂອນີ້ດຽວເຮົາຈະໄດ້ປິດພຽງສ່ຳນີ້ກ່ອນນະທຸກຄົນເອີຍ.